ອັນຕະລາຍອາຫານໝົດອາຍຸ, ການຄ້າເມືອງຄູນຄຳຍຶດ ແລະ ທຳລາຍ 25 ລາຍການສິນຄ້າ. ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ ແຂວງຄຳມ່ວນ ໄດ້ຈັດພິທີທຳລາຍສິນຄ້າເກີນຫ້າມ, ສິນຄ້າປອມແປງ ແລະ ສິນຄ້າໝົດອາຍຸ ຂຶ້ນໃນວັນທີ 13 ພຶດສະພາ 2026 ທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ, ນຳພາໂດຍທ່ານ ອິນຕາ ສີສຸກຈັນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ. ພິທີດັ່ງກ່າວນີ້ເປັນກຽດເຂົ້າຮ່ວມໂດຍ ທ່ານ ວັນນະຫົງ ທຳມະວົງສາ ຮອງປະທານຄະນະກຳມະການປົກຄອງເມືອງຄູນຄຳ, ທ່ານ ອິນຕາ ສີສຸກຈັນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປົກປ້ອງຜູ້ຊົມໃຊ້. ເຊິ່ງຜ່ານມາ, ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ ສາມາດກວດພົບ ແລະ ຍຶດສິນຄ້າບໍລິໂພກທີ່ໝົດອາຍຸຈຳນວນ 25 ລາຍການ ເຊັ່ນ ສະຕິງແດງ, ລົດດີພະໂລ້, ຖົ່ວດຳ, ຖົ່ວເຫຼືອງ, ມາຢອງເນດ, ນ້ຳປາຕຸກນ້ອຍ, ວາຊາບິ, ນົມມະລິ, ນົມກາເນຊັນ, ນົມໄທເດນມາກ, ນ້ຳສົ້ມສາຍຊູ, ໝີ່ກ່ອງ, ໝີ່ຊອງ, ໂຈກ, ນ້ຳຫວານຕຸກນ້ອຍ, ນ້ຳຫວານຕຸກໃຫຍ່, ຂະໜົມລວມ, ຜົງນ້ຳປັ່ນ, ກະທິຊອງ, ຜົງວຸ້ນ, ຂະໜໍກ້ອນ, ງາຂາວ, ພິກໄທ, ນ້ຳສົ້ມເຈເລ. ສ່ວນສິນຄ້າອຸປະໂພກມີຫົກລາຍການຄື ແປ້ງໜ້າຮັກ, ໂຄໂລນ, ຢາສະຫົວຄລີນິກ, ຄຣີມເປັນກັບ, ຄຣີມຊອງ, ຢາຍ້ອມຜົມ ແລະ ຍັງກວດພົບສິນຄ້າຫ້າມຈຳໜ່າຍ ເຊັ່ນ ຄຣີມໂກນີ, ຄຣີມປັອບ, ຄຣີມປຸງທາໜ້າທີ່ບໍ່ຜ່ານ ອຢ ຫຼື ບໍ່ຜ່ານການອະນຸຍາດ, ຢານ້ຳດຳ. ສິນຄ້າດັ່ງກ່າວຄິດເປັນມູນຄ່າທັງໝົດ 11,115,000 ກີບ. ທ່ານ ວັນນະຫົງ ທຳມະວົງສາ ຮອງປະທານຄະນະບໍລິຫານງານພັກເມືອງຄູນຄຳ ໄດ້ມີຄຳເຫັນວ່າ ໃຫ້ບັນດາເຈົ້າໜ້າທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງ ລົງກວດກາສິນຄ້າພາຍໃນເມືອງຄູນຄຳໃຫ້ເປັນປົກກະຕິ ເພື່ອກວດກາສິນຄ້າໝົດອາຍຸ, ສິນຄ້າເກີນຫ້າມ ແລະ ສິນຄ້າທີ່ບໍ່ໄດ້ຮັບອະນຸຍາດ ທີ່ນຳເຂົ້າມາໂດຍບໍ່ໄດ້ຮັບອະນຸຍາດ. ຖ້າຫາກພົບສິນຄ້າດັ່ງກ່າວໃນບັນດາຫ້າງຮ້ານພາຍໃນເມືອງ, ໃຫ້ເຈົ້າໜ້າທີ່ຍຶດມາທຳລາຍ ແລະ ນຳເຈົ້າຂອງສິນຄ້າມາດຳເນີນຄະດີຕາມກົດໝາຍຢ່າງເຂັ້ມງວດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.